ໂອ້ ໜັກແລ້ວເນາະ. ຍ່າງເຂົ້າຫ້ອງພຸ້ນເດີ. ຍ່າງຍາກເລີຍບໍ່? ກໍຍາກ ຍ່າງຍາກຢູ່ແລ້ວ. ນັ້ນ. ໂອ້ ເປັນອີ່ຫຍັງມາແມ່ ຄືວ່າຍ່າງຍາກປານນັ້ນ? ຊື່ຫຍັງ? ຊື່ຕຸດອນ. ມາແຕ່ທາງໃດ? ໜອງໄຮ. ໜອງໄຮເນາະ. ໂດຍ ມາໜອງໄຮ. ໂອ້ ອາຍຸເທົ່າໃດລະ? 63. ອາການເປັນຫຍັງມາຄືວ່າໜັກແທ້? ໂອ້ຍ ເຈັບແອວ ເຈັບແອວ ລົງມາໃສ່ຕະໂພກນີ້ ລົງມາໃສ່ບີແຂງ ລົງໃສ່ປາຍຕີນ ມຶນຊາເໝິດ ທັງຕີນທັງມືນີ້ແຫຼະ. ມຶນທັງຕີນທັງມື. ແມ່ນ ມຶນ ຈັບກໍບໍ່ຖະໜັດ. ໂອ້ ກໍມັນໜັກຫຼາຍ ແລ້ວມາເຫັນຕິກຕັອກ ລູກເປີດໃຫ້ເບິ່ງວ່າ ໂອ້ຍ ພາແມ່ໄປໄດ້ທໍ້ວ່າ ກໍຢາກດີວ່າຊັ້ນຊະ. ຢາກເຊົາ ຢາກໃຫ້ມັນຫາຍ ພໍໄດ້ທຳມາຫາກິນໄດ້ເລັກໆນ້ອຍໆກໍບໍ່ວ່າດອກ. ແມ່ກໍ ອາການຕອນນີ້ເປັນຈັ່ງໃດ? ຢືນ ນັ່ງດົນເປັນຈັ່ງໃດ? ນັ່ງດົນກໍເຈັບ. ຢືນເດ້? ຢືນດົນກໍເຈັບ. ຍ່າງເດ້? ຍ່າງກໍແຮງບໍ່ເວົ້າແລ້ວ ອັນນັ້ນຫັ້ນ. ນອນເດ້? ນອນຫັ້ນ ພໍໄຄໜ້ອຍໜຶ່ງ ຄັນນອນ. ແຕ່ເຈັບຢູ່ຄືກັນ. ເຈັບ ເຈັບ ແຕ່ກໍບໍ່ແຮງທໍ່ເຮົາເຄື່ອນໄຫວ. ໂອ້ ແບບວ່າຍ່າງໄປແລ້ວມັນໄດ້ພັກ ໄປກ້າວສອງກ້າວແລ້ວກໍໄດ້ພັກແຫຼະ ເພາະວ່າມັນປວດລາວລົງລະລອຍ. ມັນເປັນລອຍ ລອຍ ລອຍລົງໝົດເລີຍ ຄືຊິລົ້ມນີ້ແຫຼະ ຈຶ່ງໂຕບໍ່ຢູ່ ໜັກໝົດທັງແອວພີ້ລົງ ໜັກແທ້ໜັກວ່າຕົນໂຕຫັ້ນນະ. ກໍ ຕາມທີ່ໄດ້ຟັງເພິ່ນເວົ້າມາເນາະ ຖືວ່າບໍ່ທຳມະດາເນາະ ອາການໜັກສົມຄວນ. ໜັກ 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 ມີແຕ່ວ່າຕອນນີ້ເນາະ ເຮົາຊິຈັດກະດູກໃຫ້ເພິ່ນວ່າ ແລ້ວອາການເພິ່ນຊິດີຂຶ້ນຈັ່ງໃດ ຕິດຕາມນຳກັນເຈົ້າ. ອ່ອນໆໄວ້. ເຈັບຢູ່ນີ້ ເຈັບຄໍ ເຈັບໃສ? ເກັ່ງ. ເຈັບພວກແຂນບໍ່? ເຈັບ ຈັບນີ້ໄວ້. ເຊົາລະ ພວກແຂນເຈົ້ານະ ຮຽບຮ້ອຍລະ. ບໍ່ເກັ່ງ. ໂອເຄ ໂອເຄ. ເປັນແນວໃດແລ້ວບັດນີ້ ຫຼັງຈາກຈັດກະດູກໄປແລ້ວນະ? ກໍຮູ້ສຶກເບົາ ເບົາຕົນເບົາໂຕຂຶ້ນ ຄືຊິຍ່າງຄ່ອງໄປເລື້ອຍໆແລ້ວບັດນີ້ນະ. ແນວທີ່ຢາກເຈັບໆ ເຈັບກໍຄາຍ ຜ່ອນຄາຍ ຜ່ອນຄາຍຫຼາຍເຕີບ. ແມ່ນ ພົ້ນແອວ ຜ່ອນຄາຍ ແມ່ນ ຍ່າງຄ່ອງຂຶ້ນແມ່ນບໍ່ບັດນີ້? ໄຄກ່ອນເກົ່າ ໄຄກ່ອນເກົ່າຫຼາຍເຕີບ. ຕອນມາຫັ້ນຍົກຂາກໍຊິບໍ່ໄດ້. ດຽວນີ້ກໍຖືວ່າຍົກໄດ້. ຍົກເອົາງ່າຍໜ້ອຍໜຶ່ງວ່າຊັ້ນຊະ. ຮູ້ສຶກວ່າດີຫຼາຍ. ໂອເຄ ຂອບໃຈນຳໝໍຫຼາຍໆ. ໂດຍໆ ຈັ່ງໃດກໍຊິໄດ້ມາໃໝ່ຫັ້ນລະ. ໂດຍ ມາຕໍ່ເນື່ອງ ຕາມໝໍນັດເນາະ. ຕາມໝໍນັດ ໝໍນັດມື້ໃດກໍຊິມາ. ໂດຍ ເອົາ ໂອເຄເນາະ ຕາມ ຂອບໃຈຫຼາຍໆ ຂອບໃຈນຳທ່ານໝໍຫຼາຍໆ. ໂດຍ ຕາມທີ່ຟັງເພິ່ນເນາະ ຈາກທີ່ວ່າເພິ່ນເປັນໝອນຮອງກະດູກທັບເສັ້ນປະສາດ ຫຼັງຈາກຈັດກະດູກໄປເນາະ ອາການເພິ່ນກະດີຂຶ້ນຄືຈັ່ງຊີ້ເນາະ. ໃຜມີບັນຫາແບບເພິ່ນເນາະ ສົນໃຈຢາກຈັດກະດູກເນາະ ສາມາດສອບຖາມຕິດຕໍ່ຈອງຄິວໄດ້ເຈົ້າ.